ທຸກຄົນ ມື້ນີ້ຊິພາມາຖ່າຍອັບເດດໃຫ້ເບິ່ງໝາກຫຸ່ງເນາະທຸກຄົນເນາະ. ເບິ່ງຕົ້ນນີ້ທີ່ວ່າມັນສົມບູນ ກໍເປັນໝາກຫຸ່ງທຳມະດາເດ້ ບໍ່ໄດ້ແມ່ນໝາກຫຸ່ງເຕ້ຍເດ້ທຸກຄົນ. ແຕ່ວ່າເວລາມັນງາມ ມັນສົມບູນດີນະ ມັນກະຊິແບບ ຕົ້ນກະຊິບໍ່ຫ່ຽວເນາະ. ອັນນີ້ຄືລັກສະນະຂອງຕົ້ນໝາກຫຸ່ງທີ່ວ່າມັນສົມບູນອີ່ຫຼີ. ມັນກະຊິມີຕົ້ນ ນີ້ມັນຕົ້ນຫ່ຽວ ແຕ່ວ່າມັນກະສົມບູນດີ ມັນກະຕົ້ນຕຸ້ຍຕົ້ນອວບຢູ່ ແຕ່ວ່າມັນຄ່ອນຂ້າງຈະສູງເນາະ. ກຳລັງອອກດອກ ແຕ່ກະປູກວ່າພ້ອມໆກັນແຫຼະທຸກຄົນ. ນີ້ກຳລັງອອກດອກ. ດຽວມາເລີ່ມຕົ້ນຈາກນີ້ເລີຍ. ອັນນີ້ກໍເປັນໝາກຫຸ່ງທຳມະດານີ້ແຫຼະເນາະ ບໍ່ແມ່ນໝາກຫຸ່ງເຕ້ຍ. ເຮົາກໍເອົາຕົ້ນໝາກຫຸ່ງທີ່ເຮົາຊື້ກິນຢູ່ຕະຫຼາດນີ້ແຫຼະ ກິນແລ້ວກໍອັນມັນອອກກັນເປັນເບ້ຍ ແລ້ວກໍເອົາມາປູກເນາະທຸກຄົນເນາະ. ບໍ່ໄດ້ຫວ່ານດ້ວຍຊ້ຳ ເພາະວ່າຊື້ແກະ ຊື້ໜ່ວຍມັນມາກິນ ແລ້ວເອົາໄປຖອກ ເອົາເສດຂີ້ເຫຍື້ອໄປຖອກ ແລ້ວມັນເກີດ ກໍເລີຍແບບເອົາມາປູກເນາະ. ຕອນນັ້ນບໍ່ທັນໄດ້ອັນກ້າເບ້ຍເທື່ອນະ ກໍເລີຍແບບເອົາອັນນີ້ມາປູກເລີຍ. ກໍອັນນີ້ເຮົາກໍແບບຕັດອອກ ຄັດອອກ ເອົາແຕ່ຕົ້ນກະເທີຍໄວ້ເນາະ. ມັນກໍຊິເຫຼືອຕົ້ນນັ້ນ ເຂົາເອີ້ນຫຍັງວ່າ ຕົ້ນຜູ້ກໍມີເນາະ. ອັນນີ້ກໍຫາກໍອອກດອກ. ອັນນີ້ກໍເປັນຕົ້ນກະເທີຍຄືກັນ. ເຊັກເບິ່ງແລ້ວນີ້ ນີ້ລັກສະນະຂອງຕົ້ນກະເທີຍມັນຊິເປັນແບບນີ້ ລັກສະນະດອກຂອງມັນ ກໍມີຫຼາຍຕົ້ນຢູ່ເນາະ. ນີ້ ອັນນີ້ກໍອອກໝາກລະ ປູກໄດ້ປະມານ 3 ເດືອນຕົ້ນໆເນາະທຸກຄົນ. ອັນນີ້ມັນກໍຊິເປັນຄ້າຍໆກັບເຮົາປູກຄູ່ກັນເນາະ ມັນກໍຊິເປັນກະເທີຍທັງສອງ ແຕ່ກໍເສຍດາຍຢູ່ ແຕ່ຕ້ອງໄດ້ຕັດອອກຕົ້ນໜຶ່ງ. ດຽວໃຫ້ເພິ່ນອອກດອກສົມບູນກວ່ານີ້ກ່ອນ ແລ້ວກໍຊິຕັດ. ອັນນີ້ກໍຈະເປັນໝາກຫຸ່ງ ໝາກຫຸ່ງສົ້ມຕຳນະທຸກຄົນ. ມັນຈະເລີ່ມອອກດອກລະ ມັນຄ່ອນຂ້າງຈະປູກຖີ່ໄດ໋ ໂດນບ່ອນນີ້ເນາະ. ພໍດີເບ້ຍມັນຫຼາຍກໍເລີຍຫຍຸ້ມໃສ່ເລີຍ ບໍ່ຄິດວ່າມັນຊິຍັງໝົດ. ທຳມະດາມັນກໍແບບຕາຍໆໄປຫັ້ນນະ ຕົ້ນນ້ອຍໆ ກະຊິ ອັນນີ້ແມ່ນຫອມປ້ອມ ມີຕູ້ປູກໄວ້ເນາະ ກໍພໍໄດ້ກິນຢູ່ໄດ໋ທຸກຄົນ. ອັນນີ້ໂຕໜູມາເຮັດຮັງໃສ່ ແຕ່ວ່າມັນກໍບໍ່ງາມປານໃດ. ອັນນີ້ຫາກໍສ້ອມ ຫາເກົາຫຼີເນາະ. ອັນນີ້ກໍເປັນປ່າຜັກບົ້ງທີ່ເຮົາເກັບຂາຍນັ້ນແຫຼະ ມັນກໍບໍ່ໄດ້ຫຼາຍດອກທຸກຄົນ ເກັບເທື່ອໜຶ່ງກໍໄດ້ 50 60 70 ພັນ. ອັນນີ້ເປັນໝາກຫຸ່ງ ໝາກຫຸ່ງຜູ້ຫັ້ນແຫຼະເນາະ ແລ້ວເຮົາແກງໃຫ້ມັນອອກໜ່ວຍນະ ມັນກໍເລີຍອອກລູກແຕ່ໜ່ວຍດຽວ. ແຕ່ວ່າມັນມີສອງຕົ້ນ ເຮົາປູກສອງຕົ້ນແທນກັນ ຕົ້ນນັ້ນກໍຈະເປັນກະເທີຍເນາະ. ດຽວເຮົາຊິຕັດອອກ. ອັນນີ້ຈະເປັນໝາກມ່ວງສາມລະດູ ເປັນດົກໆທຸກຄົນ ແຕ່ວ່າຕົ້ນໜ່ວຍມັນບໍ່ຄ່ອຍງາມປານໃດ ບິດໆບ້ຽວໆເນາະ. ເບິ່ງ ບິດໆບ້ຽວໆແບບນີ້ແຫຼະ ມັນກໍຈະແບບຈັບຫຼາຍເຕັມເລີຍ. ຕົ້ນນີ້ກໍຈະປູກພ້ອມກັນລະ ແຕ່ວ່າບໍ່ທັນອອກດອກເນາະທຸກຄົນ. ດຽວຊິພາມາເບິ່ງ ອັນນີ້ຮາວທີ່ວ່າເຮົາອັນປູກບອນສີ. ອັນນີ້ແມ່ຕູ້ເພິ່ນຫຼົກຫຍ້າຜັກຕົ້ນຜັກກູດເນາະ ມັນກະໃຫ້ມັນປົ່ງຍອດຂຶ້ນໄວ້. ອັນນີ້ກຳລັງແທງຍອດບັກຫຼາຍໆເລີຍເນາະ ດຽວວັນຈັນກໍໄດ້ເກັບລະ. ກຳລັງແທງຍອດແບບປະມານນີ້ນະ ແທງຍອດຂຶ້ນແບບນີ້ ຈະເຕັມແບບນີ້. ດຽວມາເບິ່ງໃນຮາວເນາະ. ອັນນີ້ເຮົາກໍຈົ່ງອັນຕົ້ນບອນສີໄວ້ໜ້ອຍໜຶ່ງ ເອົາໄວ້ປູກເອເນາະ. ອັນນີ້ເຮົາໝັກດິນໄວ້ແລ້ວປະມານ 4-5 ມື້ລະ ຍັງອີກໜ້ອຍໜຶ່ງ. ອັນນີ້ກໍໝັກກ່ອນໝູ່ ອັນນີ້ໄດ້ປະມານທິດປາຍເນາະ. ອັນນີ້ກໍຊິໄດ້ປະມານເກືອບທິດແລ້ວແຫຼະ ເພາະວ່າເຮັດວັນເສົາແລ້ວ ພໍດີຄົບມື້ນີ້ກໍທິດໜຶ່ງ. ເຮົາເຮັດວັນທິດເນາະ ອີກມື້ໜຶ່ງກໍຄົບທິດໜຶ່ງລະ. ດຽວມາເບິ່ງທາງນີ້. ຍາມຝົນມັນກໍຈະແບບຫຍ້າເກີດໄວຫຼາຍເນາະ. ອັນນີ້ກໍຊິເປັນໝາກເຜັດ ມັນກໍຊິເປັນເຫຼືອງໆ ກູດໆ ບໍ່ຮູ້ຊິແກ້ແນວໃດເນາະທຸກຄົນເນາະ ຊ່ວງຍາມຝົນ. ຜັກກາດເຮົາປູກໄວ້ກໍບໍ່ງາມ. ນີ້ກໍອອກດອກເລີ່ມໃບເຫຼືອງແລ້ວ ມັນໜ້າຈະມີກົດອີ່ຫຍັງສັກຢ່າງ. ດຽວເຮົາຊິເອົາອັນຂີ້ເຖົ່າເອົາຫຍັງມາໃສ່ເນາະ. ໝາເພັນດາຢຽບຜັກນາງຕູ້ເຮົາ ງາມໆ. ອັນນີ້ກໍເປັນຫອມບົ່ວ ມີຕູ້ປູກໄວ້ເນາະ. ອັນນີ້ກໍງາມ ງາມໂພດ ແລ້ວມັນຊິບໍ່ອອກໜ່ວຍ. ດຽວເຮົາຊິຕັດບາງໂຕອອກຖິ້ມເລີຍເນາະ ຕົ້ນກະຈຽບ. ມາເບິ່ງບັກຫຸ່ງເຮົາຕໍ່ ຜັກແພ້ວ ຜັກບົ່ວ. ນີ້ຕົ້ນນີ້ມັນຊິໃບເຫຼືອງ ເຫັນບໍ່ທຸກຄົນ? ມັນຊິແບບໜ່ວຍມັນຊິບໍ່ສົມບູນ ມັນກໍຊິບໍ່ໃຫຍ່ປານໃດນະ. ທຳມະດາມັນເປັນກ່ອນໝູ່ນະທຸກຄົນ. ກໍຊິມີອີກຕົ້ນໜຶ່ງນີ້ ດຽວພາມາເບິ່ງກ້ວຍ ກ້ວຍສຸກແລ້ວ ດຽວຊິມາຕັດໃຫ້ແມ່ຕູ້ເນາະ. ດຽວຖ້າຊິມາຕັດ ດຽວມາເບິ່ງບັກຫຸ່ງໃຫ້ມັນແລ້ວກ່ອນເນາະ ດຽວເຮົາຊິມາຕັດໝາກກ້ວຍນຳກັນ. ອັນນີ້ກໍປູກໃໝ່ ມັນຊິບໍ່ງາມ ເພາະວ່າຝົນຕົກຕະຫຼອດ ແລ້ວຊິເຮັດໃຫ້ດິນຟົ້ງໃສ່ງ່າໃສ່ໃບ ມັນກໍເລີຍແບບ ນີ້ເລີ່ມເຫຼືອງແລ້ວທຸກຄົນ. ເຫຼືອງຍ້ອນຫຍັງ? ເພາະວ່າອັນນີ້ນ້ຳຫຶມ ເຫັນບໍ່? ທຳມະດາທາງພື້ນມັນນີ້ເປັນນ້ຳຂັງຫັ້ນນະ. ແຕ່ວ່າເຮົາກໍຊິພະຍາຍາມ ຄັນຝົນເຊົາຢຸດ ມັນກໍຊິແບບຄ່ອຍດີຂຶ້ນຫັ້ນນະ. ແຕ່ວ່າເຮົາກໍຊິພະຍາຍາມເອົາຂີ້ເຖົ້າໃສ່. ອັນນີ້ກໍຈະເປັນຕົ້ນຜູ້ ແຕ່ວ່າເຮົາຊິລອງແກ້ງມັນວ່າມັນຊິອອກໜ່ວຍບໍ່. ແກ້ງຕົ້ນນັ້ນກໍອອກແຕ່ໜ່ວຍດຽວເນາະ. ອັນນີ້ຊິເປັນດິນດາກ ມັນຊິບໍ່ງາມປານໃດ. ນີ້ກໍຊິປະມານນີ້ແຫຼະທຸກຄົນ.